ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີເນາະ. ຂອບຄຸນສັນເສີນພະເຈົ້າ, ມື້ນີ້ກໍແມ່ນມື້ວັນເສົາ ຕາມທີ່ພວກເຮົາໄດ້ມີໂອກາດໄດ້ນັດໝາຍກັນ ແລະ ກໍພະເຈົ້າໄດ້ຊົງນຳພາໃຫ້ມີໂອກາດໄດ້ພົບພໍ້ກັນວັນເສົາ ເດືອນກຸມພາ ວັນທີ 14 ເນາະ. ໂອເຄ ຂ້າພະເຈົ້າເອງກໍໄດ້ເຫັນພີ່ນ້ອງລູກຫຼານໄດ້ພາກັນສົ່ງຮູບດອກໄມ້ແຫ່ງຄວາມຮັກມາຫາລູກສາວຢູ່ທາງເຮັດວຽກຢູ່ກຸງເທບ ກໍສົ່ງມາຫາຕັ້ງແຕ່ເດິກໆເລີຍວ່າຊັ້ນ, ສຸກສັນວັນແຫ່ງຄວາມຮັກ. ແລ້ວກໍຂໍໃຫ້ພີ່ນ້ອງທັງໝົດເນາະ ທີ່ຕິດຕາມລາຍການພາສາຊາວບ້ານນີ້ ແລະກະເປັນວາເລັນທາຍຂອງຂ້າພະເຈົ້າ ວ່າຈັ່ງຊັ້ນຊະເນາະ, ຮັກແພງກັນ. ໂອເຄ ແລະກະຂໍໃຫ້ທຸກໆຄົນຈົ່ງເຕັມໄປດ້ວຍຄວາມຮັກຂອງອົງພະເຢຊູຄຣິດ ແລະກະດຳເນີນຊີວິດຢູ່ໃນພະອົງ. Happy Valentine. All who follow this broadcast are my Valentine. Okay, I love you all in the name of Jesus our Lord. Amen. ໂອເຄ ຂອບຄຸນສັນເສີນພະເຈົ້າ. ຕາມຄວາມຈິງແລ້ວ ພວກເຮົາກໍຮັກກັນຕະຫຼອດໄປຫັ້ນແຫຼະ, ແຕ່ກະຢ່າງຂີ້ລ້າຍກໍມື້ນີ້ເປັນມື້ທີ່ພີ່ນ້ອງພວກເຮົາເນາະ ຫຼາຍຜູ້ຫຼາຍຄົນກໍໄດ້ພາກັນຈື່ຈຳ. ໂອເຄ ອາກາດຢູ່ທາງ North Carolina ດຽວນີ້ສະໂນເພິ່ນກໍເຊົາຕົກແລ້ວ, ແຕ່ວ່າໄດ້ຍິນຂ່າວວ່າໃນອາທິດຊິມານີ້ເພິ່ນຝົນຊິຕົກບາດນີ້. ສະໂນກໍພວມເປື່ອຍໄປເປື່ອຍໄປ ແລ້ວກໍໃກ້ຊິໝົດແລ້ວແຫຼະ, ແຕ່ວ່າຍັງຄ້າງຄາຢູ່ ແຕ່ໃກ້ຊິໝົດແລ້ວ. ພີ່ນ້ອງໄປມາກໍໄປມາດ້ວຍຄວາມຕະຫຼອດປອດໄພເນາະ, ລະມັດລະວັງຕື່ມຫັ້ນແຫຼະ ໃນການໄປມາກໍໄດ້. ຂອບຄຸນສັນເສີນພະເຈົ້າ. ຂ້າພະເຈົ້າຢາກຂໍຖາມສະບາຍດີພີ່ນ້ອງຢູ່ທາງ Santa Rosa ເນາະ, ຄຳພໍໃຈ ພາໂນລາດ ເພິ່ນໄດ້ຕິດຕາມ ແລ້ວກໍໄດ້ເຫັນຮ້ອງເພງບໍ່ຈັກແນວຊິວ່າຫັ້ນນະ, ເພິ່ນວ່າ ໂອ້ ມັກຫຼາຍວ່າຊັ້ນ. ຂອບຄຸນສັນເສີນພະເຈົ້າ. ມີພີ່ນ້ອງລູກຫຼານຫຼາຍຜູ້ຫຼາຍຄົນເນາະ ໄດ້ຕິດຕາມ ແລ້ວກໍສົ່ງຂ່າວມາໃຫ້ກຳລັງໃຈວ່າ ໂອ້ ມັນຖືກກັບຊີວິດແທ້ໆ, ຊີວິດຕົວຈິງແທ້ໆ. ເຮົາປະກາດຂ່າວປະເສີດ ຫຼາຍຄົນກໍບໍ່ຫົວຊາແຫຼະ, ລາງຄົນກໍໄດ້ຍິນແລ້ວ, ລາງຄົນກໍຮູ້ແລ້ວ, ແລ້ວກໍຫັນຫຼັງໃສ່. ລາງເທື່ອຫຼາຍຄົນກໍພາກັນເຊື່ອ, ແຕ່ຫຼາຍຄົນກໍຍັງປະຕິເສດ. ບາງຄັ້ງບາງຄາວ ພີ່ນ້ອງເຮົາກໍບໍ່ຈັກແນວຊິວ່າ ວ່າຈັ່ງຊັ້ນຊະ. ເຫັນວ່າເພງນັ້ນ ພີ່ນ້ອງ ໂອ້ ໂອ້ ຄັກໆ. ຈັ່ງຊັ້ນ ຂ້າພະເຈົ້າຈຶ່ງໄດ້ຂ້ຽວເຮັດ ຂ້ຽວຂຽນເນື້ອໃນສົ່ງໃຫ້ພີ່ນ້ອງທີ່ວ່າຂໍມາຫຍັງຕ່າງໆ. ແລະ ມື້ນີ້ຖ້າວ່າເວລາເຮົາເຫຼືອພໍ ພີ່ນ້ອງກໍຊິມີໂອກາດໄດ້ຟັງ, ຊຶ່ງຂ້າພະເຈົ້າໄດ້ທົດລອງອັດເບິ່ງໃຫ້ສຽງມັນຈະແຈ້ງຂຶ້ນກວ່າເກົ່າຫຍັງຕ່າງໆເນາະ, ແລ້ວກໍເອົາຮູບປະກອບໃສ່ໃຫ້ພີ່ນ້ອງໄດ້ເຫັນພ້ອມວ່າພວກເຮົາຢູ່ໃສ ໄປໃສ ເປັນແນວໃດ. ໂອເຄ ພີ່ນ້ອງຢູ່ທາງ Santa Rosa ແລ້ວເພິ່ນກໍມີພີ່ນ້ອງລູກຫຼານຢູ່ທາງແຖວດົງພຸງອີກໃດ໋ ເພິ່ນວ່າ ແສງດາວັນເນາະ, ແສງດາວັນ ມູນວົງ ວ່າຊັ້ນ ລູກຫຼານເພິ່ນ. ຂອບຄຸນສັນເສີນພະເຈົ້າເດີ. ຂ້າພະເຈົ້າຮູ້ຈັກວ່າພີ່ນ້ອງທາງແຖວດົງພຸງເຮົາກໍໄດ້ຕິດຕາມເດ້. ຂ້າພະເຈົ້າກໍມີລູກຮັກຫຼານແພງຢູ່ແຖວນັ້ນເນາະ, ຄອບຄົວແປະ ຄອບຄົວຕິ່ງ ຢູ່ແຖວນັ້ນ. ສະບາຍດີຄຳປະສົງເດີ ແລ້ວກະພີ່ນ້ອງດົງພຸງແດ່ ເຊໂປນ ເມືອງພິນ ເມືອງວິລະ ແຂວງຄຳມ່ວນ ສາລະວັນ ປາກເຊ ຈຳປາສັກ ແຖວນັ້ນແຫຼະ. ສະບາຍດີໝົດເນາະ ທຸກຜູ້ທຸກຄົນ. ໂອ້ ສະຫວັດດີ ສະຫວັດດີພີ່ນ້ອງທາງແຖວເທັກຊັສເຮົາກໍໄດ້ພິມໃຈ. ຂອບຄຸນສັນເສີນພະເຈົ້າ. ພາກັນຢູ່ດີມີແຮງບໍ່? ຍັງຢູ່ຫັ້ນບໍ່ ຫຼືວ່າໄປທ່ອງທ່ຽວທາງໃດບໍ່? ໂອເຄ ແນວໃດກໍຕາມເນາະ ໃຫ້ພວກເຮົາຂອບຄຸນສັນເສີນພະເຈົ້າຮ່ວມກັນ ແລ້ວກໍໜູນໃຈເຊິ່ງກັນແລະກັນໃນການຮັບໃຊ້ພາລະກິດຂອງພະອົງ. ໂອເຄ ຈັ່ງໃດກໍຂໍກ່າວອີກເທື່ອໜຶ່ງ ສຸກສັນວັນແຫ່ງຄວາມຮັກ ແລະກໍພີ່ນ້ອງທຸກໆຄົນທີ່ຕິດຕາມລາຍການນີ້ ທຸກທ່ານແມ່ນເປັນວາເລັນທາຍທີ່ຮັກຂອງຂ້າພະເຈົ້າເດີ ໝົດທຸກຜູ້ທຸກຄົນ. ໂອເຄ ບາງຄັ້ງບາງຄາວກໍໄດ້ຖາມຂ່າວຄາວຫາພີ່ນ້ອງແຕ່ລະບ່ອນແຕ່ລະທີ່ເນາະ ທີ່ໄດ້ສົ່ງຂ່າວຄາວມາ ຂ້າພະເຈົ້າກໍຈົດຊື່ໄວ້ ແລະກໍມີໂອກາດໄດ້ຖາມສະບາຍດີພີ່ນ້ອງແດ່ ເອື້ອຍໃຫຍ່ຂອງຂ້າພະເຈົ້າ ຢູ່ສະຫວັນນະເຂດ ເອື້ອຍກາດສະໜາ ແມ່ຕູ້ກາດສະໜາຊະ ວ່າຊັ້ນຊະເນາະ. ມີລູກຫຼານຫຼາຍຜູ້ຫຼາຍຄົນ ພະເຈົ້າອວຍພອນເດີ. ໂອເຄ ແລ້ວກໍໃຫ້ພາກັນຕິດຕາມຟັງເນາະ. ມື້ນີ້ພວກເຮົາຈະໄດ້ພາກັນສຶກສາຮຽນຮູ້ບົດຮຽນຊີວິດເມຍຂອງທ່ານໂລດ ຊຶ່ງປະຫວັດຂອງເພິ່ນນັ້ນແມ່ນຢູ່ໃນພະຄຳພີເດີມ. ຈັ່ງຊັ້ນ ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາເນາະ ໃຫ້ອ່ານພະຄຳພີໃໝ່ ແລະ ພະຄຳພີເດີມຫັ້ນຢ່າງປົກກະຕິ. ຢ່າງສະເໝີຕົ້ນສະເໝີປາຍ ເພາະວ່າເຮົາຮຽນຮູ້ຫຼາຍແນວ. ພະຄຳພີເດີມທີ່ເພິ່ນບັນທຶກໄວ້ນັ້ນ ເພື່ອເປັນບົດຮຽນສອນພວກເຮົາຢູ່ໃນສະໄໝນີ້ ໃນຍຸກນີ້ ວ່າພະເຈົ້າໄດ້ປະຕິບັດກັບຄົນຂອງພະອົງແນວໃດ ເພື່ອພວກເຮົາຈະໄດ້ຮຽນຮູ້ ແລະ ກໍນຳມາປະຕິບັດ ນຳມາໄດ້ກ່າຍແບບໃນສິ່ງທີ່ດີທີ່ພວກເພິ່ນໄດ້ພາກັນຟັງຄວາມພະເຈົ້າຢ່າງໃດ ຫຼືວ່າຜູ້ທີ່ເຮັດຜິດຕໍ່ນ້ຳພະໄທພະເຈົ້າ ເຮົາຈະຫຼີກໃນການທີ່ເຮັດຜິດອັນນັ້ນຢ່າງໃດ. ຈັ່ງຊັ້ນສຳຄັນເດີ. ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາໃຫ້ກັບຄືນໄປອ່ານຢູ່ໃນພະຄຳພີປະຖົມມະການບົດທີ 18 ແລະ 19 ເດີ ກ່ຽວກັບເລື່ອງປະຫວັດຂອງເມຍຂອງທ່ານໂລດເນາະ. ທ່ານໂລດນີ້ແມ່ນຫຼານຊາຍຂອງທ່ານອັບຣາຮຳ ເຊິ່ງເວລາເດີນທາງໄປແລ້ວເພິ່ນກໍເອົາໄປນຳກັນຫຍັງຕ່າງໆ. ແຕ່ວ່າບົດຮຽນໃນທີ່ນີ້ ເພື່ອເຮົາຈະໄດ້ຮູ້ຈັກ ແລະ ຈຸດປະສົງນັ້ນກໍຄື ເຮົາຕ້ອງໄດ້ມາຮຽນຄຳເວົ້າຂອງພະເຢຊູອີກ ເພາະວ່າພະເຢຊູເປັນຜູ້ບອກໄວ້ວ່າ ຈົ່ງຄິດເຖິງເດີເລື່ອງຂອງເມຍຂອງທ່ານໂລດ. ອັນນີ້ຈຶ່ງເຮັດໃຫ້ພວກເຮົາຢາກສຶກສາເລື່ອງປະຫວັດຂອງເພິ່ນວ່າເປັນແນວໃດເນາະ. ປະຫວັດຂອງເພິ່ນກໍຄື ໃນເວລານັ້ນມີເມືອງໂຊໂດມໂກໂມຣາເນາະ ເປັນເມືອງທີ່ວ່າ ເມືອງໂຊໂດມນັ້ນແມ່ນທ່ານໂລດກັບພັນລະຍາເພິ່ນພາກັນຍ້າຍໄປຢູ່ຫັ້ນ ຄອບຄົວເພິ່ນ ລູກເຕົ້າເພິ່ນພາກັນໄປຢູ່ຫັ້ນ ຊຶ່ງເປັນເມືອງທີ່ວ່າມີສັງຄົມອັນທີ່ເປື່ອຍເຍື່ອຍບໍ່ດີ. ເຂົາຫຼິ້ນເຂົາກິນ ຫຼິ້ນທາງດ້ານເພດຢ່າງບໍ່ຫົວຊາເລີຍ ກ່ຽວກັບເລື່ອງຄຳສອນຂອງພະເຈົ້າ ບໍ່ສົນໃຈໃນເລື່ອງພະເຈົ້າ ໝາຍຄວາມວ່າເປິເປື້ອນຫຼາຍ ຈົນພະເຈົ້າເຫັນວ່າມັນເປື້ອນໂພດ ຈະຕ້ອງໄດ້ຖືກທຳລາຍຖິ້ມ. ຊາຍກໍເອົາກັບຊາຍ ຍິງກໍເອົາກັບຍິງ ແລ້ວກໍຜົວເມຍກໍສັບປ່ຽນກັນໄປທົ່ວທີບທົ່ວແດນ ແບບບໍ່ມີກົດມີເກນອັນໃດ ຮ້າຍກວ່າສັດເດຍລະສານອີກ. ຍ້ອນຄືແນວນັ້ນ ພະເຈົ້າວ່າ ພະເຈົ້າມາບອກອັບຣາຮຳ ເຮົາຊິໄປທຳລາຍຖິ້ມໄດ໋. ອັບຣາຮຳກໍຂໍນຳເນາະ ຄັນມີ 50 ຄົນຍັງເປັນຄົນດີຢູ່ ກໍຊິທຳລາຍບໍ່? ພະເຈົ້າວ່າ ບໍ່ ບໍ່ທຳລາຍ. 45 ເດ້ ເພິ່ນຂໍຕໍ່ເດ້ ເພາະເພິ່ນຄິດເຫັນຫຼານຊາຍເພິ່ນພຸ້ນ ໄລ່ມາລະມາຈົນຮອດ 10 ຄົນເດ້. ຜົນສຸດທ້າຍເພິ່ນກໍບໍ່ຂໍແລ້ວບາດນີ້. ແລ້ວເທວະທູດຂອງພະເຈົ້າເນາະ ເພິ່ນໄດ້ເຂົ້າໄປເມືອງໂຊໂດມຫັ້ນ ກໍເຂົ້າໄປຫາຄອບຄົວຂອງທ່ານໂລດນີ້ ແລະ ໄທເມືອງນັ້ນກໍຢາກມາກຸມເຮັດແນວນັ້ນແນວນີ້ໃຫ້ກັບເພິ່ນ ເຮັດແນວບໍ່ດີຫັ້ນແຫຼະ ວ່າຊັ້ນຊະ. ອັນນີ້ແມ່ນເລົ່າສູ່ຟັງເດີ. ຂ້າພະເຈົ້າຈຶ່ງຢາກໃຫ້ພີ່ນ້ອງກັບຄືນໄປອ່ານປະຖົມມະການບົດທີ 18 ບົດທີ 19 ແລະ ພີ່ນ້ອງຊິເຂົ້າໃຈຄັກໃນເລື່ອງນີ້ເນາະ. ຜົນສຸດທ້າຍເພິ່ນກໍບອກວ່າ ພວກເຈົ້າຈຳເປັນຈະຕ້ອງໄດ້ອອກໄປເດີ ຕະຫຼອດທັງຄອບຄົວເຈົ້າ. ມີໃຜແດ່ເຊື້ອສາຍລາຍລ່ອງທີ່ພວກເຈົ້າຄິດວ່າຢາກໃຫ້ລອດພົ້ນ ເອົາອອກໄປໄດ໋ ໃຫ້ໄປພຸ້ນແຫຼະ ໄປເທິງພູພຸ້ນແຫຼະ. ທ່ານໂລດກໍຍັງຮ້ອງຂໍອີກ ໂອ້ຍ ໄປເທິງພູນີ້ມັນບໍ່ໄຫວຕິ ມັນໄກໂພດຕິ ໃຫ້ໝູ່ຂ້ານ້ອຍໄປຮອດເມືອງນີ້ຊະ ເມືອງໂຊອາ ເມືອງໃກ້ໆນີ້ ແລ່ນໄປນີ້ ກະວ່າໄປຮອດຫັ້ນແລ້ວກະຊິປອດໄພ. ຊັ້ນ ເອົາ ບໍ່ເປັນຫຍັງ ໄປກໍໄປ ເພິ່ນວ່າ ໄປຮອດເມືອງນັ້ນແຫຼະ ພວກເຈົ້າພັກຢູ່ຫັ້ນເດີ. ຟັງຄັກໆ ບາດເພິ່ນບອກວ່າ ແຕ່ພວກເຈົ້າຢ່າສູ່ຫຼຽວຫຼັງເດີ ຢ່າສູ່ໄປຄິດຮອດອັນໃດ ຢ່າສູ່ໄປຄິດຮອດຄົນ ຢ່າສູ່ໄປຄິດຮອດສະພາບການ ຢ່າສູ່ໄປຄິດຮອດຊັບສົມບັດທີ່ພວກເຈົ້າມີ. ປານນັ້ນພວກເພິ່ນຍັງລັງເລໃຈເດ້ ຕື່ນເຊົ້າມາ ຫ້ວຍ ເທວະດາກໍດຶງແຂນເພິ່ນອອກໄປເນາະ. ໃນເມື່ອໄປຮອດເມືອງນັ້ນແລ້ວ ເມຍຂອງທ່ານໂລດຫຼຽວຫຼັງ ກໍເລີຍຖືກໂທດຢ່າງໃຫຍ່ ກາຍເປັນເສົາເກືອ. ພີ່ນ້ອງທີ່ຮັກຂອງພະເຈົ້າ ແລະ ໂຕນີ້ພະເຢຊູຄຣິດຈຶ່ງໄດ້ນຳມາສອນ ແລະ ບອກຝູງຄົນນັ້ນ ໃນເມື່ອພະອົງສະເດັດມາຮ່ວມຊາດມະນຸດຢູ່ໃນໂລກນີ້ ພະອົງບອກວ່າ ກ່ອນທີ່ພະອົງຈະສະເດັດມາອີກຄັ້ງທີສອງນັ້ນ ໃຫ້ເບິ່ງສະພາບການ ເພິ່ນວ່າ ແລະ ຢ່າລືມໃຫ້ຈື່ເດີ ກ່ຽວກັບເລື່ອງສະພາບການເມຍຂອງໂລດ. ຈັ່ງຊັ້ນ ບັດນີ້ນອກຈາກທີ່ວ່າພະຄຳພີປະຖົມມະການບົດທີ 18 19 ທີ່ພີ່ນ້ອງຊິໄດ້ກັບຄືນໄປອ່ານເບິ່ງເນື້ອໃນນັ້ນແລ້ວ ຂ້າພະເຈົ້າຢາກໃຫ້ພີ່ນ້ອງມາອ່ານຢູ່ໃນພະຄຳພີລູກາບົດທີ 17 ຂໍ້ທີ 26 ເປັນຕົ້ນໄປເນາະ. ຟັງເດີ ຂ້າພະເຈົ້າຊິອ່ານສູ່ພີ່ນ້ອງຟັງ ເໝືອນດັ່ງເຫດການທີ່ເກີດຂຶ້ນໃນສະໄໝໂນອານັ້ນ ເພິ່ນວ່າ ເປັນຢ່າງໃດ ສະໄໝຂອງບຸດມະນຸດກໍຈະເປັນດັ່ງນັ້ນເໝືອນກັນ ຄືວ່າເຂົາຈະກິນ ອັນນີ້ເພິ່ນເວົ້າບອກໄວ້ເຖິງແຕ່ເຫດການທີ່ຈະເກີດຂຶ້ນ ເພິ່ນວ່າໃຫ້ເບິ່ງສົມທຽບໃຫ້ກັບສະໄໝຂອງໂນອາ ແລະ ໃນຂໍ້ຕໍ່ໄປເພິ່ນຈັ່ງຊິໄດ້ເວົ້າກ່ຽວກັບເລື່ອງການເບິ່ງຄືນຫຼັງຂອງເມຍຂອງທ່ານໂລດ. ໂອເຄ ຂ້າພະເຈົ້າຊິອ່ານສູ່ຟັງ. ອັນນີ້ແມ່ນສະພາບການ ເພິ່ນວ່າ ກ່ອນທີ່ພະເຢຊູຄຣິດຈະສະເດັດມາອີກຄັ້ງທີສອງນັ້ນ ເພິ່ນວ່າເຫດການຈະເປັນແນວນີ້ ເຂົາຈະກິນ ເຂົາຈະດື່ມ ພວກເຂົາຈະແຕ່ງງານກັນ ເຂົາຈະຍົກໃຫ້ກັນແຕ່ງງານ ຈົນເຖິງວັນໂນອາໄດ້ເຂົ້າໄປໃນເຮືອ. ສະພາບການຕອນນັ້ນເຂົາເຈົ້າ ເສດຖະກິດເຂົາເຈົ້າກໍຈະເລີນ ສັງຄົມກໍເປື່ອຍເຍື່ອຍໄປ ເຮັດໄປທົ່ວທີບທົ່ວແດນ ວ່າຊັ້ນຊະເນາະ. ແລ້ວກະຈົນຮອດວັນທີ່ໂນອາໄດ້ເຂົ້າໄປໃນເຮືອໃຫຍ່ ແລະ ນ້ຳຖ້ວມໄດ້ມາເຖິງ ແລະ ທຳລາຍພວກເຂົາທັງໝົດເລີຍ ພວກທີ່ບໍ່ໄດ້ເຂົ້າຢູ່ໃນເຮືອຂອງໂນອາ. ມັນຈະເປັນຄືກັນກັບເຫດການທີ່ເກີດຂຶ້ນໃນສະໄໝຂອງໂລດ ເພິ່ນວ່າ ຄືວ່າພວກເຂົາກິນ ພວກເຂົາດື່ມ ພວກເຂົາຊື້ ພວກເຂົາຂາຍ ພວກເຂົາປູກຝັງ ແລະ ພວກເຂົາກໍ່ສ້າງ. ແຕ່ໃນມື້ທີ່ໂລດໄດ້ອອກຈາກເມືອງໂຊໂດມໄປແລ້ວ ໄຟ ແລະ ມາດຕົກລົງຈາກຟ້າສະຫວັນ ແລະ ໄດ້ທຳລາຍພວກເຂົາທັງໝົດເລີຍ. ໃນມື້ທີ່ບຸດມະນຸດຈະປາກົດໃຫ້ເຫັນກໍຈະເປັນດັ່ງນັ້ນແຫຼະ ເພິ່ນວ່າ. ດັ່ງຊັ້ນ ພວກເຮົາເບິ່ງເດີ ເບິ່ງເດ້ ໃນພະທຳຕອນນີ້ເພິ່ນໄດ້ບອກໃນສະໄໝຂອງໂນອາເປັນແນວໃດ ໃນສະໄໝຂອງໂລດເປັນແນວໃດ. ເບິ່ງເຂົາເຈົ້າຈະເລີນສະພາບການຂອງເຂົາ ເຂົາຈະກິນ ເຂົາຈະດື່ມ ເຂົາຈະຮັ່ງມີເປັນດີ ປະເທດຊາດເຂົາຮູ້ສຶກວ່າຈະເລີນຮຸ່ງເຮືອງ ວ່າຈັ່ງຊັ້ນຊະ. ເຮົາເບິ່ງສະພາບການຄູ່ມື້ນີ້ ພີ່ນ້ອງສັງເກດເບິ່ງແມ້ເນາະ ໂດຍສະເພາະກໍແມ່ນຢູ່ໃນອາເມລິກາ ແລະ ປະເທດເສລີທັງຫຼາຍ ພົວພັນທາງດ້ານເພດກໍບໍ່ມີກົດເກນ ນີ້ ເຂົາແຕ່ງງານກັນ ເຂົາຍົກໃຫ້ກັນ ແບບວ່າຊາຍເອົາກັບຊາຍ ຍິງເອົາກັບຍິງ ຜົນສຸດທ້າຍເຮັດໃຫ້ຖືກຕ້ອງຕາມກົດໝາຍເນາະ. ລາງເທື່ອໃນບາງບ່ອນ ຊ້ຳອອກຂໍ້ບັງຄັບອີກເດ້ ພວກທີ່ຈະແຕ່ງງານ ຖ້າວ່າເຈົ້າຈະເລືອກແຕ່ງງານຕາມທີ່ພວກເຈົ້າເຊື່ອ ພວກເຈົ້າສອນ ບໍ່ໄດ້ອີກ ຕ້ອງເຮັດຕາມກົດໝາຍໃນນີ້. ຍົກຕົວຢ່າງວ່າງ່າຍ ໃນຄຣິສຕະຈັກທີ່ວ່າເຂົາບໍ່ເຫັນພ້ອມວ່າຍິງເອົາກັບຍິງ ຊາຍເອົາກັບຊາຍຫຍັງຕ່າງໆ ແລ້ວເພາະວ່າພະເຈົ້າຊົງສ້າງມາລະຫວ່າງຊາຍກັບຍິງ ແລ້ວໃຫ້ຊາຍຍິງແຕ່ງງານກັນ ຈຶ່ງສ້າງຄອບຄົວ ຈຶ່ງມີຄອບຄົວແຜ່ຜາຍມາແບບນີ້. ຄັນຊາຍເອົາກັບຊາຍ ມັນຊິໄດ້ລູກແນວໃດ? ຍິງເອົາກັບຍິງ ມັນຊິໄດ້ລູກແນວໃດ? ນີ້ ແຜນການຂອງພະເຈົ້າມີແລ້ວ ແຕ່ເຂົາເຮັດເພື່ອຂັດກັນກັບແຜນການຂອງພະເຈົ້າ. ນີ້ ເບິ່ງສະພາບການຂອງໂລກດຽວນີ້ ແຮ່ງເປື່ອຍເຍຍຢ່າງໜັກ. ຢ່າລືມເດີ ພະອົງບອກວ່າໃຫ້ເບິ່ງເຄື່ອງໝາຍອັນນີ້ເດີ ທີ່ພວກເຈົ້າເຫັນນີ້ ສະແດງວ່າຄັນມັນຮ້າຍໄປໜ້ານະ ແມ່ນໃກ້ຮອດຍາມທີ່ພະອົງຈະສະເດັດມາແລ້ວໃດ໋. ໂອ້ຍ ຄັກແທ້ໆ ເພິ່ນບອກນີ້ເນາະ ພວກເຂົາຊິຈະເລີນຮຸ່ງເຮືອງເດ້ ເບິ່ງດູ ຈະເລີນຮຸ່ງເຮືອງ ສະພາບເສດຖະກິດກໍເຊັ່ນກັນ ການພັດທະນາກໍເຊັ່ນກັນເນາະ. ໃນເມື່ອການພັດທະນາທາງດ້ານວັດຖຸສິ່ງຂອງນີ້ຫາກຈະເລີນຂຶ້ນ ແຕ່ວ່າຈິດໃຈ ແລະ ດ້ານສິນທຳຂອງມະນຸດຫັ້ນນະ ລົດນ້ອຍຖອຍລົງໄດ໋. ພີ່ນ້ອງສັງເກດເບິ່ງແມ້ ເບິ່ງຄວາມຮັ່ງຄວາມມີ ເບິ່ງລົດໄຟໄວກໍມີເດນີ້ ຄູ່ມື້ນີ້ເນາະ ລົດໄຟປີ້ນຫົວລົງລຸ່ມ ປີ້ນຫົວຂຶ້ນເທິງ ມີເບິດຄູ່ແນວນະ ເລື່ອງການໄປການມາສະດວກ. ໂອ້ ແຕ່ວ່າຈິດໃຈຂອງມະນຸດຕ່ຳລົງ. ຕັ້ງແຕ່ກີ້ເຮົາໄປທະນາຄານນີ້ ເຮົາໄປພົບຄົນຈັ່ງຊັ້ນຊີ້ ແຕ່ຄູ່ມື້ນີ້ເລີ່ມອອກມາແລ້ວເດ້ ແບບວ່າບໍ່ຈຳເປັນເຮັດທະນາຄານແບບວ່າບໍ່ມີຄົນແລ້ວເດ້ບາດນີ້. ສົ່ງເງິນກໍສົ່ງທາງອັນນີ້ແຫຼະ ບໍ່ຕ້ອງໄປເຫັນໜ້າກັນ ບໍ່ຕ້ອງໄດ້ເວົ້າຈາກັນ ສົ່ງທາງອອນລາຍ ສົ່ງທາງເວັບໄຊ ສົ່ງທາງເຕເລໂຟນໄປແລ້ວ. ຜົນສຸດທ້າຍການຖາມສະບາຍດີກັນກໍບໍ່ຄ່ອຍມີແລ້ວບາດນີ້. ຫຼາຍຄົນໃນນີ້ ແມ່ນແຕ່ນັ່ງຢູ່ໃນຄົວເຮືອນດຽວກັນ ເວົ້າກັນກໍຍັງເອົາເຕເລໂຟນນີ້ເວົ້າກັນ ແທນທີ່ຈະໃຊ້ສຽງເວົ້າກັນ ໂອ້ລົມກັນ ມີການສຳຜັດກັນ. ພີ່ນ້ອງທີ່ຮັກຂອງພະເຈົ້າ, ຄວາມຈະເລີນທາງດ້ານວັດຖຸສິ່ງຂອງ ເຮັດໃຫ້ຈິດໃຈຂອງມະນຸດຕ່ຳລົງ ຕ່ຳລົງ ເພາະວ່າມັນແຍກຫ່າງລະຫວ່າງຄວາມສຳພັນກັນ. ນີ້ ເຫດການອັນນີ້ເກີດຂຶ້ນ. ເບິ່ງເດີ ໃນຂໍ້ຕໍ່ໄປບາດ ຂໍ້ທີ 31 ຫາ 36 ພະເຢຊູບອກເດ້ ໃນວັນນັ້ນ ເພິ່ນວ່າ ຜູ້ທີ່ຢູ່ເທິງຫຼັງຄາເຮືອນ ທີ່ມີເຄື່ອງຂອງຢູ່ໃນເຮືອນ ກໍຢ່າໄດ້ລົງມາຂົນເອົາເຄື່ອງຂອງເຫຼົ່ານັ້ນອອກໄປ ແລະ ຜູ້ທີ່ຢູ່ໃນທົ່ງນາກໍຄືກັນ ຢ່າສູ່ກັບຄືນມາເດັດຂາດ. ໃນຂໍ້ທີ 32 ຈົ່ງຈົດຈຳເລື່ອງເມຍຂອງໂລດນັ້ນເຖີດ ເພິ່ນວ່າ. ນັ້ນ ໃຫ້ຈົດຈຳເລື່ອງນັ້ນເດີ ເພິ່ນວ່າ. ອັນນີ້ນະ ມີພີ່ນ້ອງທີ່ຮັກຂອງພະເຈົ້າເນາະ ເພິ່ນສົ່ງຂ່າວມາ ຍ້ອນຄືແນວນັ້ນ ຂ້າພະເຈົ້າຈຶ່ງໄດ້ເອົາໂຕນີ້ມາຂັ້ນລາຍການ ຕອບຄຳຖາມຂອງພີ່ນ້ອງ ຊຶ່ງມີອາທິດນີ້ ແລະ ອາທິດໜ້າເດີ ເຮົາຊິໄດ້ຕອບຄຳຖາມຂອງພີ່ນ້ອງ. ອັນນັ້ນເພິ່ນໄດ້ຖາມອີກຕອນໜຶ່ງ ອັນນີ້ເພິ່ນຖາມກ່ຽວກັບເລື່ອງເມຍຂອງທ່ານໂລດ ເປັນຈັ່ງຊັ້ນເນາະ. ພະເຢຊູຄຣິດກໍເຕືອນໄວ້ ໃຫ້ຈື່ເດີ ເພິ່ນວ່າ ໃຫ້ຈື່ແທ້ໆ ແລະ ໃຫ້ຟັງຄວາມພະອົງ ໃຫ້ປະຕິບັດຕາມທີ່ພະອົງບອກ. ໃນເມື່ອເຫດການອັນນັ້ນເກີດຂຶ້ນ ພວກເຈົ້າຢ່າສູ່ຫ່ວງໃຍຢູ່ໃນໂລກນີ້ຫຼາຍເນາະ. ພະອົງບອກເຖິງເຫດຜົນຢ່າງລະອຽດ ແຕ່ພະອົງຍົກຕົວຢ່າງໃຫ້ເຂົາສັງເກດ ແລະ ພິຈາລະນາ ຊຶ່ງພວກເຮົາກໍສາມາດໄຈ້ແຍກໄດ້ເນາະ ດັ່ງນີ້ ເຊັ່ນວ່າ ໃນວັນແຫ່ງການຍາກລຳບາກທີ່ພະອົງຈະສະເດັດມາອີກນັ້ນ ຢ່າໃຫ້ຜູ້ໃດເປັນຫ່ວງຊີວິດຢູ່ໃນໂລກນີ້, ຢ່າໃຫ້ຜູ້ໃດເປັນຫ່ວງຢູ່ໃນສັງຄົມ ແລະ ລະບົບການຂອງໂລກນີ້, ກຽດສັກສີໃນໂລກນີ້, ເພາະວ່າຢ່າສູ່ເປັນຫ່ວງສິ່ງນັ້ນ, ແຕ່ຈົ່ງຄຳນຶງເຖິງຊີວິດນິລັນການ, ເພິ່ນວ່າ. ຢ່າຫ່ວງໃຍນຳສົມບັດວັດຖຸ, ຕ້ອງປະປ່ອຍທັງໝົດ, ເພິ່ນວ່າ. ເມຍຂອງທ່ານໂລດອາດຈະຄິດເຖິງບ້ານເກົ່າ, ອາດຈະຄິດເຖິງເຊື້ອສາຍພີ່ນ້ອງບໍທີ່ຍັງຄ້າງຄາ, ອາດຈະຄິດເຖິງສົມບັດທີ່ຕົນມີ, ອາດຈະຄິດເຖິງເຮືອນຊານບ້ານຊ່ອງທີ່ມີ, ເພາະວ່າພວກເພິ່ນເປັນຄົນທີ່ຮັ່ງມີເດ້. ຍ້ອນຄືແນວນັ້ນເພິ່ນຈຶ່ງຫຼຽວຫຼັງ, ຈຶ່ງກັບຄືນ. ຢາກໄປຫາເດ້, ຢາກໄປຫາເດ້. ຈິດໃຈນັ້ນກັບຄືນໄປໝ່ອງເກົ່າພຸ້ນແລ້ວ, ແຕ່ວ່າລືມຊະຄຳທີ່ເພິ່ນບອກເພິ່ນເຕືອນວ່າ ຢ່າສູ່ເບິ່ງຄືນຫຼັງເດີ. ແທນທີ່ຈະຍອມປະປ່ອຍ, ເພິ່ນກາຍເປັນຄົນທີ່ບໍ່ຟັງຄວາມ, ຈຶ່ງໄດ້ຫຼຽວຫຼັງ ແລະ ຂັດກັນກັບທີ່ເທວະດາໄດ້ບອກ ແລະ ເຕືອນໄວ້. ບົດຮຽນໃນທີ່ນີ້ກໍຄື ຖ້າເຮົາວາງໃຈເຊື່ອໃນອົງພະເຢຊູຄຣິດ, ເຮົາໄດ້ກັບໃຈໃໝ່, ໄດ້ຫັນໜ້າມາຫາພະເຈົ້າ ແລະ ມາເຊື່ອວາງໃຈໃນພະອົງຊົງເປັນພະຜູ້ໄຖ່ແລ້ວ, ຢ່າສູ່ໄດ້ຫັນກັບຄືນໄປຫາສິ່ງທີ່ງົມງາຍໃນເມື່ອກ່ອນນັ້ນອີກ. ຢ່າສູ່ງົມຄືນໄປ ໃນເມື່ອຄວາມໜັກໜ່ວງເຫຼົ່ານັ້ນ ພະເຈົ້າໄດ້ປົດອອກໄປແລ້ວ. ເພິ່ນວ່າ ມານຳເຮົາ, ມາທຽມແອກກັບເຮົາ, ພໍດີພໍເໝາະກັບທີ່ເຮົາຈະເອົາໃຫ້ເຈົ້າ. ເຈົ້າຊິສະບາຍໃຈມາກັບເຮົາ, ຊິປະສົບກັບບັນຫາຫຍັງຕ່າງໆກໍຢ່າ, ໃນເມື່ອໄປກັບອົງພະຜູ້ເປັນເຈົ້າ, ເຮົາຈະຊ່ອຍເຈົ້າໃນການທີ່ມີທາງອອກ. ຈົ່ງໄປກັບເຮົາ, ຟັງຄວາມເຮົາ. ພີ່ນ້ອງທີ່ຮັກຂອງພະເຈົ້າ, ພີ່ນ້ອງສັງເກດເບິ່ງບໍ່? ລາງເທື່ອພີ່ນ້ອງອາດຈະພົບກັບຫຼາຍໆຄົນ ເຊິ່ງພີ່ນ້ອງບໍ່ເຄີຍຄິດ, ບໍ່ເຄີຍພົບໜ້າພໍ້ຕາກັນ, ແຕ່ຜົນສຸດທ້າຍໃນເມື່ອໄດ້ພົບພໍ້ຮູ້ຈັກກັນແລ້ວ, ລາງຄົນກໍຮູ້ຈັກກັນທາງເຟສບຸກ. ຍົກຕົວຢ່າງ ຂ້າພະເຈົ້າກັບຫຼານສາວ ຫຼານຊາຍບາງຄົນເນາະ ໄດ້ພົບທາງເຟສບຸກ, ບໍ່ເຄີຍພົບພໍ້ກັນ, ແຕ່ວ່າມີຄວາມຮັກແພງກັນ, ມີຈິດໃຈຊ່ອຍເຫຼືອໜູນໃຈກັນທາງດ້ານວັດຖຸມີ ເຮົາກໍຊ່ອຍ ເທົ່າທີ່ພະເຈົ້າໄດ້ຊົງປະທານຄວາມສາມາດໃຫ້ເຮົາໃຫ້ຊ່ອຍ, ມີນ້ຳໃຈໃກ້ຊິດຮັກແພງກັນ. ອັນນີ້ມັນເປັນສິ່ງທີ່ອັດສະຈັນເດ້. ແຕ່ວ່າໃຫ້ຕັ້ງໝັ້ນໃນອົງພະຜູ້ເປັນເຈົ້າເດ້. ຢ່າສູ່ຫັນຄືນໄປທາງເກົ່າ, ຢ່າສູ່ໄປຈົ່ມເສຍດາຍ. ຕັ້ງແຕ່ກີ້ເນາະ ເຂົາເຈົ້າ ພວກແຕ່ກີ້ເຂົາເຈົ້າເຊື່ອແຫຼະ, ລາງຄົນກໍມີຂອງດັບຂອງດີຂອງເຂົາເຈົ້າ, ມີເວດມົນກົນຄາຖາ, ເຂົາເຈົ້ານຳຂຶ້ນມາຕໍ່ໜ້າຝູງຄົນ, ເຂົາເຈົ້າຈູ້ຖິ້ມ ຖິ້ມໝົດອັນນີ້ ເພາະວ່າຂ້ອຍມີພະເຈົ້າອົງທ່ຽງແທ້ແລ້ວ, ສິ່ງເຫຼົ່ານີ້ແມ່ນສິ່ງທີ່ເປັນທຽມເທັດ ແລະກໍຂອງປອມ. ແລ້ວເຂົາເຈົ້າຕັດສິນໃຈແລ້ວໃຫຍ່ ແລະຈະເລີນນຳອົງພະຜູ້ເປັນເຈົ້າ. ອັນນີ້ແຫຼະເພິ່ນເຕືອນເນາະ. ແຕ່ວ່າໃນໃດກໍຕາມ ຍັງມີຫຼາຍໆຄົນທີ່ວ່າໄດ້ເຊື່ອ ໄດ້ວາງໃຈ ໄດ້ມາເບິ່ງແລ້ວ ແຕ່ຍັງບໍ່ທັນເປັນຂອງແທ້. ຍ້ອນຄືແນວນັ້ນ ຫຼາຍປີຕໍ່ມາຈຶ່ງໄດ້ກັບຄືນໄປແນວເກົ່າ. ອັນນັ້ນມັນເປັນອັນຕະລາຍຫຼາຍເດີ. ຂ້າພະເຈົ້າຈຶ່ງຢາກໃຫ້ພີ່ນ້ອງແບບວ່າ ຈົ່ງປະປ່ອຍ, ຈົ່ງຕັດຂາດ, ຈົ່ງຫັນຫຼັງອີ່ຫຼີ. ເພາະວ່າໃນເມື່ອເຮົາໄດ້ພົບຂອງແທ້ແລ້ວຫັ້ນນະ, ຢ່າສູ່ຫັນຄືນໄປຫາຂອງປອມອີກເນາະ. ມັນເປັນສິ່ງທີ່ໜ້າເສົ້າໃຈໃດ໋ພີ່ນ້ອງ ເມື່ອໄດ້ຍິນວ່າພີ່ນ້ອງບາງຄົນໄດ້ກັບຄືນໄປທາງເກົ່າ, ເພາະວ່າອັນນັ້ນໄດ້ສະແດງໃຫ້ເຫັນວ່າພວກເພິ່ນບໍ່ໄດ້ບັງເກີດໃໝ່ແທ້ຕັ້ງແຕ່ເລີ່ມຕົ້ນພຸ້ນ. ເປັນພຽງແຕ່ວ່າມາຮ່ວມເບິ່ງ, ມາຊີມລົດຊາດ, ມາສັງເກດ, ມາເຫັນຄຸນງາມຄວາມດີ, ແຕ່ວ່າຕົນເອງຫັ້ນນະ ບໍ່ໄດ້ກັບໃຈໃໝ່ແທ້, ບໍ່ໄດ້ມີອົງພະຜູ້ເປັນເຈົ້າຢູ່ໃນຊີວິດແທ້, ຈຶ່ງກັບຄືນໄປທາງເກົ່າ. ແລ້ວສະພາບຂອງຜູ້ນັ້ນຫັ້ນນະ ຮ້າຍກາດໄດ໋ເດີ. ພະອົງບອກວ່າ ຖ້າວ່າເຊື່ອແຕ່ປາກ, ຜີຈະກັບຄືນມາຫາທ່ານອີກໄດ໋ ພ້ອມໝູ່ຂອງມັນອີກດ້ວຍ. ໃນພະຄຳພີເພິ່ນກໍບອກວ່າ ຢ່າລືມເດີ ຂໍ້ພະຄຳພີທີ່ຂ້າພະເຈົ້າໃສ່ໃນຫັ້ນ ພີ່ນ້ອງທີ່ເປັນຄຣິສຕຽນທີ່ໄດ້ຕິດຕາມ ກັບຄືນໄປອ່ານເດີ, ກັບຄືນໄປອ່ານ. ຍ້ອນຄືນັ້ນ ຜູ້ທີ່ສ່ວນຫຼາຍເນາະ ທີ່ວ່າເຊື່ອແລ້ວ ຜົນສຸດທ້າຍແລ້ວກໍເຊົາແລ້ວ, ຂ້ອຍນີ້ບໍ່ເຊື່ອແລ້ວຫຍັງຕ່າງ. ຜູ້ດຽວ ລາງຄົນໃດ ໂອ້ ຂ້ອຍກໍຮັບໃຊ້ ຂ້ອຍກໍເຮັດອັນນັ້ນອັນນີ້ ໂອ້ຍ ພະຄຳພີຂ້ອຍອ່ານເບິດແລ້ວແຫຼະ, ຫາກແຕ່ວ່າດຽວນີ້ໜີຈາກພະເຈົ້າແລ້ວ ໜີຈາກໂບດແລ້ວ ບໍ່ຫົວຊາດອກ, ຂ້ອຍກັບຄືນໄປທາງເກົ່າ. ນີ້ຟັງຄັກໆເດີ ພີ່ນ້ອງຊິເຫັນຫຼາຍຄົນທີ່ໄດ້ກ່າວແນວນັ້ນ. ສະພາບບັ້ນປາຍຂອງຜູ້ນັ້ນ ເໝືອນກັນກັບວ່າມີຜີເຈັດໂຕທີ່ຮ້າຍກາດເຂົ້າມາໃນທີ່ນັ້ນໄດ໋. ເຂົາຈະກ່າວໂຈມຕີ, ເຂົາຈະບໍ່ຍ້ອງຍໍພະນາມຂອງພະເຈົ້າ, ເຂົາຈະຊອກທຸກວິທີທາງເພື່ອດຶງຄົນໃຫ້ໜີຈາກພະເຈົ້າຫຍັງຕ່າງໆ. ເພາະວ່າຜີໄດ້ກັບຄືນມາ, ບໍ່ແມ່ນວິນຍານຂອງພະເຈົ້າເດ້. ທຳອິດເນາະ, ຄົນແຕ່ລະຄົນທີ່ບໍ່ທັນເຊື່ອພະເຈົ້ານະ, ມັນມີແນວປະຈຳໂຕຢູ່ເດ້, ນັ້ນກໍຄືວິນຍານຮ້າຍເນາະ. ໃນເມື່ອພີ່ນ້ອງຫາກມາໃກ້ຊິດກັບພີ່ນ້ອງຄຣິສຕຽນ ອອກປາກພະນາມຂອງອົງພະຜູ້ເປັນເຈົ້າ, ຜີເຕັ້ນກະຢອກອອກໄປ. ໃນເມື່ອມັນອອກໄປ ບໍ່ຢູ່ ບໍ່ຢູ່ ມັນກັບມາເບິ່ງອີກ, ມັນວ່າ ໂອ້ ຜູ້ນີ້ມັນຍັງເປົ່າວ່າງຢູ່ຕົວະ, ບໍ່ໄດ້ມີພະເຈົ້າຢູ່ໃນໃຈ, ມັນໂຫຍໄປຮ້ອງເອົາໝູ່ມາອີກ. ຈັ່ງຊັ້ນ ສະພາບແນວຄິດ ຈິດໃຈ ການປາກເວົ້າ ນິໄສໃຈຄໍຂອງຜູ້ນັ້ນຈຶ່ງຮ້າຍກາດໄດ໋ເດີ. ໂອ້ ໜ້າສົງສານ. ຢູ່ໃນສຸພາສິດບົດທີ 26 ຂໍ້ທີ 11 ເພິ່ນຍັງບອກວ່າ ໝາກັບຄືນກິນຮາກຂອງມັນຢ່າງໃດ, ຄົນໂງ່ກໍເຮັດຕາມຄວາມໂງ່ຂອງເຂົາເອງເລື້ອຍຢູ່ຢ່າງນັ້ນ. ເພິ່ນວ່າ ລະມັດລະວັງເດີພີ່ນ້ອງເດີ. ໂອເຄ ມັນໄດ້ເກີດຂຶ້ນແກ່ພວກເຂົາຕາມດັ່ງທີ່ສຸພາສິດແຫ່ງຄວາມຈິງທີ່ວ່າ ໝາໄດ້ຫຼົບໄປກິນສິ່ງທີ່ມັນຮາກອອກ ແລະ ໝູທີ່ລ້າງແລ້ວກໍກັບລົງໄປນອນລຸຍຢູ່ໃນບວກອີກ. ນີ້ ນິໄສໃຈຄໍອັນເກົ່າ ຖ້າວ່າພີ່ນ້ອງຫັນຄືນທາງເກົ່າເດ້ ຄິດເຫັນແນວເກົ່າ ຢາກເປັນແນວເກົ່າ ໂອ້ ແລະ ຫັນໄປທາງເກົ່າ ສະແດງວ່າແຕ່ເບື້ອງຕົ້ນພຸ້ນ ແລະ ພີ່ນ້ອງບໍ່ໄດ້ກັບໃຈໃໝ່ເນາະ. ໂອເຄ ຈັ່ງຊັ້ນໃຫ້ກັບໃຈໃໝ່ ໃຫ້ຕັດສິນໃຈດີເດີ. ສະພາບຊີວິດຈິດໃຈຂອງຜູ້ນັ້ນຈຶ່ງຮ້າຍກາດກວ່າເບື້ອງຕົ້ນ. ຈັ່ງຊັ້ນພີ່ນ້ອງທີ່ຮັກຂອງພະເຈົ້າ, ພະອົງຢາກປົດແອກອີ່ຫຼີອອກຈາກເຮົາເດີ. ຄືຂ້າພະເຈົ້ານີ້ສຳບາຍແທ້ໆຢູ່ກັບພະອົງ, ບໍ່ໄດ້ເອົາຫົວໃສ່ໃຈຊານຳສິ່ງອື່ນອີກ. ໃນເມື່ອພະເຈົ້າໄດ້ປົດແອກອອກແລ້ວ ກໍມີແຕ່ຕິດຕາມພະອົງ, ມີອິດສະຫຼະພາບໃນອົງພະຜູ້ເປັນເຈົ້າເນາະ. ເຫັນຄົນກໍມີແຕ່ເຕັມໄປດ້ວຍຄວາມຮັກ ແລະ ສົງສານເຂົາ ຖ້າວ່າເຂົາບໍ່ທັນໄດ້ເຊື່ອ. ຍົກຕົວຢ່າງຄືໃນມໍ່ໆມານີ້ ກໍມີພວກເຂົາເຈົ້າຫັ້ນນະ ທີ່ພາກັນແຫ່ແຫນແພນກັ້ງກັນເນາະ, ພີ່ນ້ອງທີ່ຍັງງົມນຳທາງເກົ່າຫັ້ນນະ. ພາກັນເດີນຂະບວນ Walk for Peace ຫຍັງຕ່າງໆເນາະ ຫຍັງຕ່າງໆ. ຂ້າພະເຈົ້າສົງສານຊ້ຳ ເພາະວ່າພີ່ນ້ອງຍັງງົມຢູ່. ຊິພາກັນຍ່າງໄປຮອດໃສ? ຊິພາກັນປຸ້ມລຸມກັນໄປຮອດໃສ? ຈື່ບໍ່ທີ່ພະເຢຊູຄຣິດເວົ້າກ່ຽວກັບເລື່ອງທາງກວ້າງກັບທາງແຄບ? ທາງແຄບ ເພິ່ນວ່ານຳໄປສູ່ຊີວິດ, ເພິ່ນວ່າທາງກວ້າງຊິນຳໄປສູ່ຄວາມຈິບຫາຍໃດ໋ ເພິ່ນວ່າ. ລະວັງໃດ໋ ລະວັງໃດ໋ ເພິ່ນເຕືອນຢູ່. ເຮົາກໍເຕືອນບອກຄົນຢູ່ ແຕ່ວ່າຫຼາຍຄົນກໍບໍ່ຟັງ ຍ້ອນຄືນັ້ນ ຈັ່ງວ່າບໍ່ເອົາຫົວໃສ່ໃຈຊາ, ພວກເຮົາຈຶ່ງວ່າບໍ່ຈັກແນວວ່າ ວ່າຈັ່ງຊັ້ນຊະເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ຍ້ອນຄືແນວນັ້ນ ໃນມັດທາຍບົດທີ 7 ຂໍ້ທີ 21 ຫາ 23 ນີ້ ຊິແມ່ນລາງຄົນເນາະ ອາດຈະມາອ້າງໄດ້ໃນມື້ສຸດທ້າຍ ຂ້ານ້ອຍນຳພາຄົນຈັ່ງຊັ້ນຈັ່ງຊີ້ໄດ້, ຂ້ານ້ອຍໄດ້ວາງມືສະແດງອຳນາດ ປິ່ນປົວຄົນ ຂັບໄລ່ຜີ ການອັດສະຈັນເນາະ. ພະເຢຊູຄຣິດເພິ່ນຊິບອກວ່າ ເອີ ອັນນັ້ນແມ່ນເຈົ້າເຮັດເພື່ອດຶງດູດຄົນມາຫາພະເຈົ້າ, ເຈົ້າໃຊ້ນາມຂອງເຮົາໄປໃນທາງທີ່ຜິດ. ຄວາມຈິງແລ້ວເຮົາກໍບໍ່ເຄີຍຮູ້ຈັກເຈົ້າ ເພາະວ່າເຈົ້າບໍ່ໄດ້ເຄີຍມີເຮົາຢູ່ໃນຊີວິດເຈົ້າ. ລາງຄົນສວຍໂອກາດໃນນັ້ນ. ຈັ່ງຊັ້ນພີ່ນ້ອງຕ້ອງລະມັດລະວັງ ແລະ ເບິ່ງ. ຂ້າພະເຈົ້າໄດ້ເຫັນພີ່ນ້ອງຫຼາຍຄົນໄດ້ພາກັນໃຫຍ່ ແລະ ຈະເລີນໃນອົງພະຜູ້ເປັນເຈົ້າ, ສຶກສາພະທຳຄຳສອນຂອງພະເຈົ້າ, ພີ່ນ້ອງຈຶ່ງສາມາດໄຈ້ແຍກໄດ້ວ່າອັນໃດດີ ແລະ ອັນໃດບໍ່ດີເນາະ. ຄູ່ມື້ນີ້ຂ້າພະເຈົ້າເຫັນຫຼາຍຄົນເນາະ ເຊື່ອພະເຈົ້າແລ້ວເຮັດໄປທົ່ວທີບກໍມີເດ້. ຂ້າພະເຈົ້າເຫັນຫຼາຍບ່ອນຫຼາຍທີ່ ລາງເທື່ອພວກບັນດາອາຈົງອາຈານຕ່າງໆເນາະ ໄປແລ້ວກໍໄປຫຍັງ ໄປຮ້ອງກາກາກີກີ ໝ່ອງນັ້ນໝ່ອງນີ້ ຍູ້ຫົວກັນ ລົ້ມຕຶ້ງລົ້ມຕ້າງ ຮັບກັນຫຍັງຕ່າງ. ຂ້າພະເຈົ້າໄດ້ເຫັນແມ່ຕູ້ໜຶ່ງເນາະ ວ່ານີ້ເປັນຕາຢາກຫົວ ເພາະວ່າແມ່ຕູ້ນັ້ນ ຫຼັງຈາກທີ່ວ່າ ອັນນ່າ ອາຈານນຳເພິ່ນມາຍູ້ຫົວເນາະ ອັນນ່າ ລາວຫຼຽວຫຼັງ ລາວບໍ່ມີໃຜຮັບລາວເນາະ ລາວກໍນັ່ງຫງອຍລົງ ແລ້ວກໍຫງອຍນອນລົ້ມລົງ ລົ້ມລົງເບິ່ງ ເພາະວ່າຄັນບໍ່ລົ້ມກໍບໍ່ໄດ້ ເພາະວ່າອາຈານມາຍູ້ ຢ້ານອາຈານເສຍໜ້າເສຍປຽບ ແນວໃດເຮົາກໍບໍ່ຮູ້. ພີ່ນ້ອງທີ່ຮັກຂອງພະເຈົ້າ, ຖ້າວ່າສິ່ງໃດຫາກບໍ່ມີໃນພະທຳຄຳພີຂອງພະເຈົ້າຫັ້ນນະ ເຮົາກໍບໍ່ຄວນເຮັດເນາະ. ລາງເທື່ອອາດຈະເຮັດເອົາໃຈຄົນບໍ ຫຍັງຕ່າງໆ, ຢ່າສູ່ໄປເຮັດແນວນັ້ນ. ຕ້ອງເຮັດໃນສິ່ງທີ່ຖືກຕ້ອງ, ບໍ່ແມ່ນເຮັດສິ່ງທີ່ເອົາໃຈຄົນໃດ. ຖ້າຫາກວ່າເຮົາຮັກເຂົາຫັ້ນນະ, ຕ້ອງເຮັດໃນສິ່ງທີ່ເປັນປະໂຫຍດໃຫ້ກັບເຂົາ ເພື່ອເຂົາຈະຈະເລີນກັບພະອົງ. ບໍ່ແມ່ນວ່າເຮັດເພື່ອດຶງດູດເຂົາໃຫ້ມີຄວາມຊົມຊື່ນທຳມະດາໃນຊົ່ວຄາວຊື່ໆ, ແຕ່ຕ້ອງນຳຄວາມຈິງຄວາມຖືກຕ້ອງມາຫາເຂົາເຈົ້າ. ພີ່ນ້ອງທີ່ເຊື່ອໃນອົງພະຜູ້ເປັນເຈົ້າເປັນຜູ້ນຳ ຄວນລະມັດລະວັງກ່ຽວກັບເລື່ອງນີ້. ບໍ່ແມ່ນຊິໄປຕິດຕາມນຳ ໂອ້ ຂ້ອຍຮຽນມາຈາກສະຖາບັນນີ້, ຂ້ອຍຮຽນມາຈາກສະຖາບັນນັ້ນ. ບໍ່, ຕ້ອງຮຽນຈາກພະເຈົ້າ, ຕ້ອງຮຽນຈາກພະທຳຂອງພະອົງ, ຕ້ອງອ່ານສຶກສາພະທຳຄຳພີຂອງພະເຈົ້າ, ເພາະວ່າເປັນພະຄຳແຫ່ງມາດຕະຖານແຫ່ງຄວາມຈິງຂອງພະເຈົ້າ. ເອເມນ. ໂອເຄ ໂອ້ຍ ເວົ້າແລ້ວກະຂຶ້ນໃຈເນາະ. ໂອ້ ສະບາຍດີ ຄຳປະສົງ, ສຸກສັນວັນວາເລັນທາຍເດີ. ໂອເຄ ເອົາ ອັນທີ່ວ່າບໍ່ຈັກແນວວ່າພໍດີເນາະ, ຂ້າພະເຈົ້າກໍເລີຍເອົາຈັ່ງຊີ້ຊະ, ກະຢາກໃຫ້ພີ່ນ້ອງຟັງອີກເທື່ອໜຶ່ງ ບໍ່ຈັກແນວວ່າເນາະ, ເພາະວ່າມີພີ່ນ້ອງຫຼາຍຜູ້ຫຼາຍຄົນໄດ້ພາກັນຂໍມາ, ຂ້າພະເຈົ້າກໍເລີຍວ່າເລີ່ມຕົ້ນ ອັນນ່າ ອັດເບິ່ງ ເພື່ອໃຫ້ພີ່ນ້ອງພວກເຮົາໄດ້ມີໂອກາດໄດ້ມ່ວນຊື່ນນຳກັນ. ແລະກະຢ່າລືມແທ້ໆເນາະ, ບົດຮຽນທີ່ເຮົາໄດ້ຮຽນຮູ້ມື້ນີ້ ຂ້າພະເຈົ້າຈະໄດ້ມາສະຫຼຸບຢ່າງຫຍໍ້ໆສູ່ພີ່ນ້ອງຟັງ ຫຼັງຈາກເພງນີ້ຈົບລົງໄປແລ້ວ. ໂອເຄ. ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ບໍ່ຈັກແນວຊິວ່າ ບອກເລື່ອງພະເຈົ້າໃຫ້ຟັງ ຫຼາຍຄົນກໍຍັງບໍ່ໄດ້ເອົາຫົວ ປະກາດຂ່າວດີໃຫ້ຮູ້ວ່າ ອົງພະເຢຊູແມ່ນພະເມຊີຍາ ພະອົງຊົງເປັນພະເຈົ້າ ລົງມາໂຜດພວກເຮົາ ມາຮັບເຊື່ອເຖີດນາ. ບາງທ່ານໃຈແຂງກະດ້າງ ບໍ່ຍອມເຊື່ອຟັງຈົນເຖິງແກ່ຊະລາ. ບາງຄົນນັ້ນຮູ້ເລື່ອງພະເຈົ້າ ແຕ່ບໍ່ຍອມຮັບເອົາຮອດມື້ສິ້ນຊີວາ ສິ້ນໃຈໄປບໍ່ຮູ້ພະເຈົ້າ. ໄດ້ແຕ່ສົງສານລາວ ເຮົາບໍ່ຮູ້ຈັກວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ບໍ່ຈັກແນວຊິວ່າ. ພະເຢຊູຊົງຮັກເຮົາຫຼາຍ ໄດ້ລົງມາໄຖ່ທີ່ໂກລາໂກທາ ຢາກໃຫ້ມະນຸດທຸກຄົນໄດ້ຮັບຄວາມພົ້ນຈາກໂທດກຳນານາ. ເຊີນມາເຊື່ອພະເຢຊູຄຣິດ ທ່ານຈະໄດ້ຊີວິດອັນເປັນອຳມະຕະ. ຮູ້ແລ້ວຍັງບໍ່ກັບໃຈ ພວກຜີມານຮ້າຍໄດ້ປິດຫູບັງຕາ ຊີວິດຈິດໃຈເສົ້າໝອງ ເພາະມານຄຸ້ມຄອງໜ້າເວທະນາ. ຖ້າບໍ່ເຊື່ອພະເຈົ້າອົງນີ້ ຕົກໄປອະເວຈີຢ່າມາຕິມາວ່າ. ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ບໍ່ຈັກແນວຊິວ່າ. ບອກເລື່ອງພະເຈົ້າໃຫ້ຟັງ ຫຼາຍຄົນກໍຍັງບໍ່ໄດ້ເອົາຫົວຊາ. ປະກາດຂ່າວດີໃຫ້ຮູ້ວ່າ ອົງພະເຢຊູແມ່ນພະເມຊີຍາ ພະອົງຊົງເປັນພະເຈົ້າ ລົງມາໂຜດພວກເຮົາ ມາຮັບເຊື່ອເຖີດນາ. ບາງທ່ານໃຈແຂງກະດ້າງ ບໍ່ຍອມເຊື່ອຟັງຈົນເຖິງແກ່ຊະລາ. ບາງຄົນນັ້ນຮູ້ເລື່ອງພະເຈົ້າ ແຕ່ບໍ່ຍອມຮັບເອົາຮອດມື້ສິ້ນຊີວາ ສິ້ນໃຈໄປບໍ່ຮູ້ພະເຈົ້າ. ໄດ້ແຕ່ສົງສານລາວ ເຮົາບໍ່ຮູ້ຈັກວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ບໍ່ຈັກແນວຊິວ່າ. ພະເຢຊູຊົງຮັກເຮົາຫຼາຍ ໄດ້ລົງມາໄຖ່ທີ່ໂກລາໂກທາ ຢາກໃຫ້ມະນຸດທຸກຄົນໄດ້ຮັບຄວາມພົ້ນຈາກໂທດກຳນານາ. ເຊີນມາເຊື່ອພະເຢຊູຄຣິດ ທ່ານຈະໄດ້ຊີວິດອັນເປັນອຳມະຕະ. ຮູ້ແລ້ວຍັງບໍ່ກັບໃຈ ພວກຜີມານຮ້າຍໄດ້ປິດຫູບັງຕາ ຊີວິດຈິດໃຈເສົ້າໝອງ ເພາະມານຄຸ້ມຄອງໜ້າເວທະນາ. ຖ້າບໍ່ເຊື່ອພະເຈົ້າອົງນີ້ ຕົກໄປອະເວຈີຢ່າມາຕິມາວ່າ. ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ຂ້ອຍບໍ່ຈັກແນວວ່າ ບໍ່ຈັກແນວວ່າ ບໍ່ຈັກແນວຊິວ່າ. ໂອເຄເນາະ ພີ່ນ້ອງທີ່ຮັກຂອງພວກເຈົ້າ ກໍບໍ່ຈັກແນວວ່າແທ້ໃດ ເພາະວ່າເຮົາເວົ້າຂ່າວປະເສີດ ເວົ້າພໍປານນັ້ນເນາະ ແຕ່ພີ່ນ້ອງກໍຍັງບໍ່ຫົວຊາເນາະ ກໍຍັງປະຕິເສດຢູ່. ແຕ່ແນວໃດກໍຕາມ ໃຫ້ເຮົາສືບຕໍ່ຮັກພີ່ນ້ອງເຫຼົ່ານັ້ນ. ສິ່ງສຳຄັນທີ່ສຸດກໍຄືບົດຮຽນທີ່ພວກເຮົາໄດ້ຮຽນຮູ້ຈາກຊີວິດ ສະພາບ ເລື່ອງເມຍຂອງທ່ານໂລດນັ້ນກໍຄື ໃຫ້ພວກເຮົາຈົ່ງເຊື່ອແທ້ເດີ. ໂອເຄ ຢ່າໄປເປັນຄືເພິ່ນເນາະ ມາເຊື່ອພະເຈົ້າແລ້ວຍັງຢາກຄິດຮອດອັນຊີວິດເບື້ອງຫຼັງ ຫຼືວ່າແນວທີ່ເຄີຍເຊື່ອຖື ແນວເຮັດນຳແນວເກົ່າຫຍັງຕ່າງໆ ຢ່າສູ່ໄປຄິດຮອດສິ່ງນັ້ນ. ຈົ່ງປັກຕາເບິ່ງພະອົງ ຕິດຕາມພະອົງເນາະ. ຈົ່ງເຊື່ອແທ້ ໃຫ້ມີຊີວິດໃໝ່ແທ້ ບັງເກີດໃໝ່ແທ້ ແລະ ຊີວິດຂອງທ່ານຈະເຕັມໄປດ້ວຍຄວາມຮັກ ຄວາມສົດຊື່ນ ແລະ ກະສັນຕິສຸກໃນທຸກສະພາບການ. ຢ່າສູ່ຫັນຄືນທາງເກົ່າເນາະ ຢ່າສູ່ຫ່ວງວັດຖຸສິ່ງຂອງສົມບັດໃນໂລກນີ້ ຢ່າສູ່ຮັກກຽດສັກສີການຍ້ອງຍໍຂອງມະນຸດສະໂລກຢູ່ໃນໂລກນີ້. ຢ່າເປັນເໝືອນຢ່າງເມຍຂອງທ່ານໂລດ ໂອເຄ ແຕ່ຈົ່ງດຳເນີນຊີວິດຕິດຕາມອົງພະເຢຊູຄຣິດກໍດີກວ່າ. ເອົາລະ ສ່ຳນີ້ເນາະ. ຂໍໃຫ້ພະເຈົ້າຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກະຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອເມນ.